ເຊົ້າໜຶ່ງນັ້ນ ພໍ່ກັບແມ່ໄປທຳການ ຝາກລູກຫຼານໄວ້ກັບຍາຍ ໃຫ້ເບິ່ງແຍງດອກຫຼານນ້ອຍ. ຫຼານກະອໍແອເວົ້ານຳກັນຢູ່ອ້ອມໆ. ສ່ວນຍາຍຕູນ ຜູ້ເປັນຍາຍນັ້ນກະຊອມ ຊອມເບິ່ງເຂົານັ່ງຫຼິ້ນ ແລະຈາເວົ້າດອກຕໍ່ກັນນັ້ນແຫຼະ ພີ່ນ້ອງເອີຍ. ຫຼັງຈາກພໍ່ກັບແມ່ຂອງເດັກນ້ອຍທັງສອງຄົນອອກໄປເຮັດວຽກເຮັດການແລ້ວ, ຍາຍຕູນລາວກໍຊິປ້ອນເຂົ້າປ້ອນນ້ຳເດັກນ້ອຍທັງສອງຄົນ. ຫຼັງຈາກປ້ອນເຂົ້າປ້ອນນ້ຳແລ້ວ, ຍາຍຕູນກໍຊິບໍ່ຄ່ອຍສົນໃຈພໍປານໃດ, ເນື່ອງຈາກວ່າຍາຍຕູນນີ້ລາວຊິເປັນຄົນຊິບໍ່ຄ່ອຍມັກລ້ຽງລູກລ້ຽງຫຼານ. ສິ່ງທີ່ລາວຕ້ອງການ ແລະ ມັກທີ່ສຸດນັ້ນກໍຄືຫຼິ້ນໄພ້ກັບຂາຍເລກ ພີ່ນ້ອງເອີຍ. ຫຼັງຈາກປ້ອນເຂົ້າແລ້ວ ລາວກໍຊິບໍ່ສົນໃຈ ແລ້ວແຕ່ຫົວມັນຊິໄປໄກໆກໍຕາມແທ້. ລາວນັ້ນແຫຼະແຕ່ສໍດຳກັບປຶ້ມ ຖ້າຈົດຫວຍສົ່ງໃຫ້ແມ່ ແມ່ເລກຫັ້ນນະ ພີ່ນ້ອງເອີຍ. ຖ້າຈົດຫວຍສົ່ງໃຫ້ແມ່ ຊິໄປໃສກໍແລ້ວແຕ່ ລາວບໍ່ເຄີຍວ່າຫ້າມ ຕາມແທ້ດອກແຕ່ໃຈ ຕາມແທ້ແຕ່ຊິໄປ ຖ້າແລ້ວບາດນີ້ ແມ່ລາວຂີ້ຄ້ານແນ່ເນາະ. ຍາຍຕູນນີ້ລາວບໍ່ຄ່ອຍມັກເອົາລູກເອົາຫຼານພໍປານໃດດອກ, ແຕ່ຖ້າໃຫ້ລາວນັ່ງຫຼິ້ນໄພ້ ຫຼືວ່າຂາຍເລກຂາຍເບີນະ ເອີຍ ເພິ່ນຜູ້ນີ້ ບໍ່ໃຫ້ກິນເຂົ້າກໍໄດ້. ທາງຝ່າຍຫຼານບາດນີ້ ພີ່ນ້ອງເອີຍ, ຫຼັງຈາກກິນເຂົ້າແລ້ວ ຫຼ້າກໍເອີ່ຍຊວນຫຳວ່າໄປຫຼິ້ນຂາຍຂອງກັນເຖາະຫຳຕອນນີ້. ຫຳກໍຍິນດີດ້ວຍ ຈຶ່ງພາກັນລົງຕະລ່າງ ເກັບກະໂປະໝາກພ້າວມາແລ້ວກໍໃສ່ດິນ ໄດ້ກະໂປະມາແລ້ວກໍຊິນຳຂີ້ຫີນດິນຊາຍລົງໄປໃສ່ໃນກະໂປະ ແລ້ວກໍສົມມຸດວ່ານັ້ນຄືເປັນສິ່ງຂອງທີ່ນຳມາຂາຍ ໃຫ້ໝໍຜູ້ຍິງນະເປັນຜູ້ຂາຍ ໃຫ້ໝໍຜູ້ຊາຍນະເປັນຄົນມາຊື້. ສ່ວນວ່າເງິນກໍຫາເກັບເອົາໃບໄມ້ຕາມຂ້າງເຮືອນນັ້ນແຫຼະທ່ານ. ພໍຫຼິ້ນໄປໄດ້ບໍ່ນານ ໝໍຜູ້ຊາຍພັດຂີ້ຄ້ານ ກໍເລີຍເວົ້າດອກຕໍ່ລອຍ ບອກວ່າ ຕູ້ເມື່ອຍແລ້ວ ກູຊິປ່ຽນເປັນກົນໄກ ໃຫ້ມຶງໄປເກັບເງິນ ແລ້ວປ່ຽນເປັນດອກກົນເຈີ. ພໍຜັດປ່ຽນກັນແລ້ວ ໝໍຫຳນ້ອຍກໍຊິນັ່ງລົງດິນ ເພື່ອຕຽມຂາຍ. ເສື້ອຜ້າອາພອນກໍຍັງບໍ່ທັນໄດ້ໃສ່ເດ້ ພີ່ນ້ອງເອີຍ, ເດັກນ້ອຍເນາະ. ພໍນັ່ງຂາຍຮອດບໍ່ທັນເຖິງຊ້ຳ ມົດງາມພັດກັດຫຳ ໝໍເລີຍເອົາມືກຳ ແລະ ປືດຫາຕົວມັນຊົນ. ຢູ່ສອງຄົນບໍ່ມີໃຜກໍເລີຍເອີ້ນ ຫຼ້າລອຍເອີຍເບິ່ງໃຫ້ແດ່. ນາງຫຼ້າລອຍເດັກຜູ້ເປັນເພດແມ່ເລີຍມາປືດເບິ່ງໃຫ້ ເຫັນແລ້ວບອກຕໍ່ຫຳ ນີ້ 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 ຫຳ ໂຕດຳໆນີ້ ມັນກັດມຶງບໍ? ມຶງເຈັບຢູ່? ມຶງຢ່າໄຫ້ໄດ໋ ອີ່ແມ່ໃຫຍ່ຕູນຊິຕີ. ໃນລະຫວ່າງຕອນທີ່ຫຍິບມົດອອກຈາກຂອງໃຫ້ທ້າວຫຳນ້ອຍນັ້ນ ນາງຫຼ້ານ້ອຍພັດເຫັນຂອງສຳຄັນຂອງທ້າວຫຳນ້ອຍ. ພໍເຫັນແລ້ວກໍຊວນໃຫ້ສົງໄສ ນຶກໃນໃຈວ່າ ອັນນີ້ມັນແມ່ນຫຍັງນໍນີ້ເນາະ? ຂອງກູຄືບໍ່ມີແບບນີ້. ແຕ່ກໍຍັງບໍ່ທັນໄດ້ຖາມ ເອົາໄວ້ຄາວໜ້າຄາວຫຼັງກ່ອນດີກວ່າ ນາງຄິດໃນໃຈ. ຕອນນີ້ຂ້າມົດກ່ອນດີກວ່າ. ຫຼັງຈາກຂ້າມົດແລ້ວກໍຫຼິ້ນຕໍ່ບໍ່ທັນເຫິງ ນາງຫຼ້າລອຍຈຶ່ງລອງຖາມວ່າ ອີ່ຫຍັງນໍຫຳ ຢູ່ຫວ່າງຂາຂອງມຶງນັ້ນ? ເຂົາມີກັນເບິດທຸກຄົນຢູ່ບໍ່ນີ້ ຫຼືວ່າມີແຕ່ມຶງນໍ? ຂອງອີ່ແມ່ກັບອີ່ພໍ່ກັບຍາຍຕູນ ພວກລາວນອນກົ້ນຢູ່ກາກກາກ ກໍມີບໍ່ຈັ່ງຫຳນີ້ນະ? ອັນຫຍັງຢູ່ໃຈ? ກະອັນນັ້ນເດ້ ໂດໂດຢູ່ນະ. ອັນນີ້ບະ? ອີຫຸກກີນີ້ ເວົ້າກໍບໍ່ຕື່ນ. ອັນນີ້ນະ ບ່າວໂປ້ຄົນຫຼໍ່ ລາວບອກຕູວ່າ ບັກຈໍລໍ ໂຈໂລນະ ຢູ່ນຳບ່າວໂປ້ຄົນຫຼໍ່ປູ້ນ. ອຸກີກູນີ້ ມຶງຫັ້ນແຫຼະເວົ້າບໍ່ຕື່ນ. ອ້າວໂປ້ ລາວຈື່ຄົນມັກເມົາ. ມັກເມົາຢູ່ໃຈ? ມັກເມົາລາວບໍ່ໃຫ້ເອີ້ນ ລາວໃຫ້ເອີ້ນໂປ້ຄົນຫຼໍ່. ອັນບັກຈໍດໍມຶງນະ ໃຫ້ກູກໍຂໍຈັບບາຍໆເລ່ນແດ່ໄດ້ຢູ່ບໍ່? ຈັບ ໂອເຄ ກູນີ້ຕິ ບັກຈໍດໍຂອງເພິ່ນ ກັບມີ ປັດປັດຊິບາກມາຢາບາຍກອງໝູ່ ກອງໂຕຈະໂບຕົວບໍ່ມີ ນີ້ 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 ພ້ອມກັບທາງຂາໃຫ້ຫຳນ້ອຍເບິ່ງ ພີ່ນ້ອງເອີຍ. ໝໍຫຳນ້ອຍຫັນໄປເບິ່ງ ກະອ້າປາກຄ້າງ ແລະກະໜ້າລາຕາຕາຍ ພີ່ນ້ອງເອີຍ. ບໍ່ຮູ້ວ່າມັນຄິດອີ່ຫຍັງຢູ່ ກະບໍ່ຮູ້ ດຽວນີ້ກະໄດ້. ສ່ວນທາງຝ່າຍນາງຫຼ້າລອຍ ກະສາວມືມາເພື່ອຫວັງຊິບາຍຊິຈັບຂອງທ້າວຫຳນ້ອຍ. ທ້າວຫຳນ້ອຍຕົກໃຈ ແລ້ວກະໃຊ້ກຳລັງທັງເບິດທີ່ມີຢູ່ ປັດມືນາງຫຼ້າລອຍໜີປຶດຢ່າງແຮງ ແລ້ວກະພ້ອມກັບເວົ້າຂຶ້ນວ່າ ມຶງຢ່າມາຈັບ ມາບະບາຍຂອງກູໄດ໋ ອີຫ່ານີ້. ມຶງເດີລູກບັກປີຫ່ານີ້ ທີ່ຕີແລ້ວຍັງບໍ່ພໍ ຍັງມາຕີມືກູອີກ. ກູຈິບອກພໍ່ກູມາຕີມຶງຢູ່ດອກ. ຕູກະຈິບອກພໍ່ມຶງຄືກັນແຫຼະ. ມຶງຈິບອກຫຍັງ? ບອກນັ້ນແຫຼະ ມຶງຫຼິ້ນໝາກກະຍໍກະຂາດ ຈົນເຫຼືອແຕ່ບາດບັກໃຫຍ່ໜຶ່ງ ເຫຼືອແຕ່ຕໍນ້ອຍໆ ຈອກດອກ. ມຶງບໍ່ເຈັບບໍລອຍ? ແນ່ ເປັນຫ່ວງເຂົາອີກ. ຄລິບນີ້ຂອງຜູ້ຂ້າຫາກສິ່ງໃດບໍ່ຖືກບໍ່ຄວນ ຫຼືຄຳເວົ້າຄຳຈາໃດບໍ່ສຸພາບຫຍາບຄາຍ ຂໍທ່ານທັງຫຼາຍຈົ່ງໂປດອະໄພໃຫ້ແກ່ຂ້າດ້ວຍ. ຂໍຂອບໃຈ. ສະບາຍດີ.